ຂົ້າສານກໍເບິດເລີຍ. ໝົດ. ບໍ່ມີຫຍັງກິນເລີຍ. ມື້ໜ້າເດີ. ຕອນນັ້ນນ້ຳຕາໄຫຼ ເວົ້າທັງນ້ຳຕາເລີຍພີ່ນ້ອງ. ຄົນເຖົ້າຢູ່ຄົນດຽວ. ມື້ໜ້າເດີ ມີເງິນຄຳແລ້ວຊິຊື້ເຂົ້າສານມາໃຫ້ເດີ. ແມ່ເຖົ້າເພິ່ນເວົ້າບໍ່ອອກເລີຍ ນ້ຳຕາໄຫຼ. ຄວາມຮູ້ສຶກຂ້າງໃນມັນເວົ້າຫຍັງບໍ່ໄດ້ ເວົ້າຫຍັງບໍ່ອອກເລີຍ ລະບາຍທາງນ້ຳຕາຢ່າງດຽວ. ສູ້ໆເດີ. ລູກຫຼານກໍມີ ມີຢູ່ລູກຫຼານ. ລູກຫຼານມີຢູ່. ພື້ນ. ໂອເຄ ພໍ່ແມ່ພີ່ນ້ອງເນາະ ເປີດພາບມາ ເຫັນໜ້າ ຢູ່ກັບນ້ອງຊາຍພີ່ນ້ອງເອີຍ. ສ່ວນນ້ອງຊາຍເພິ່ນມານຳພີ່ນ້ອງເອີຍ ລູກອາວຂອງບ່າວເຈັບພີ່ນ້ອງເນາະ ມາຫາແມ່ເຖົ້າ ເພາະວ່າມີງົບຈາກຜູ້ໃຫຍ່ໃຈບຸນພີ່ນ້ອງເນາະ ໃຫ້ຊື້ເຂົ້າໃຫ້ແມ່ເຖົ້າ ຜູ້ທີ່ຢູ່ຄົນດຽວຫັ້ນແຫຼະພີ່ນ້ອງເອີຍ. ແຕ່ວ່າບ່າວເຈັບກໍຊິພາໄປມອບເຂົ້າ ແລ້ວກໍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຄືເກົ່າພີ່ນ້ອງເນາະ. ກ່ອນຊິໄປຫາແມ່ເພິ່ນກໍກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງເນາະ. ໄປ ໄປເບິ່ງໄປຊົມກັນເລີຍ. ໄປ ສະບາຍດີກ້ອງໄວ້ເນາະ. ສະບາຍດີ. ໄປພີ່ນ້ອງເອີຍ ແບກເຂົ້າ ນີ້ ຊື້ເຂົ້າໜຶ່ງກະເປົາ ຫຼືວ່າໜຶ່ງສອບພີ່ນ້ອງເອີຍ. ໄປ ໃຫ້ນ້ອງຊາຍຈັບ ບໍ່ຝົນນີ້ແບກສະບາຍໆ. ໄປ ປຸ້ນ. ທາງນີ້. ເປີດເລີຍບໍ່? ເອີຍ ມາ ນ້ອງມາ. ຂອບໃຈຫຼາຍໆເດີ. ໄປ ຂຶ້ນເລີຍ ນ້ອງຊາຍ ຂຶ້ນເລີຍ ທາງນັ້ນກໍໄດ້. ໄດ້ ໝົດເລີຍຕໍ່. ໄປ ໄດ້ບໍ່? ຍັງໄງ? ໂອ້ຍ ຢຸດ ດຽວໆ ມັນຄາຕົວນີ້. ໄປເລີຍ. ໂອເຄ ໄປ ມາ ເອົາເຈັບຊິຂຶ້ນທາງນີ້ບັດນີ້. ເຮືອນຊານບ້ານຊ່ອງ. ອ້າວ ມື້ນີ້ຄືວ່າປູສາດໃຫ້ ມື້ນັ້ນບໍ່ມີສາດ. ສະບາຍດີແມ່ເຖົ້າ. ສະບາຍດີ ສະບາຍດີເດີ. ນີ້ໆ ປົງນີ້ ໂດຍ ນີ້ ເຂົ້າ ຕາມທີ່ແມ່ຢາກໄດ້. ແມ່ຢາກກິນ. ໂດຍ. ຫິວເຂົ້າ. ໂດຍ ໂດຍ. ໄດ້ກິນເຂົ້າແລ້ວ ຂອບໃຈເດີ. ໂດຍ ໂດຍ. ໂອເຄ ພໍ່ພີ່ນ້ອງ ສະບາຍດີຢູ່ບໍ່? ບໍ່ ບໍ່ສະບາຍ. ບໍ່ສະບາຍດີ. ໄປເຈັບກ່ອນ. ຂໍອະນຸຍາດເດີ ຕິດໄມກ່ອນ. ນີ້ໆ ມານີ້ກ່ອນ. ນີ້ດັງຕິດອີກຄັບ. ໂອເຄ ໄດ້ແລ້ວ. ເຈັບປ່ວຍ. ກິນຢູ່ບໍ່ຢາ? ບໍ່. ເປັນຫຍັງຄືບໍ່ກິນຢາແມ່ເຖົ້າ? ບໍ່ໄດ້ຊື້ ບໍ່ມີເງິນຊື້. ອໍ ບໍ່ມີເງິນ. ໄຖ່ຕົນ ພີ່ນ້ອງເອີຍ. ມາຍາມໃດ ມາຍາມໃດກໍເຊົາຍາມນັ້ນ ພີ່ນ້ອງເອີຍ. ໄດ້ຫຍັງກິນມື້ນີ້? ໄອ້ຝັງ ມີແຕ່ແຈ່ວຊື່ໆຫັ້ນນະ ບໍ່ມີ ບໍ່ໄດ້ກິນອີ່ຫຍັງ ບໍ່ມີຂອງກິນ. ໄດ້ຫຍັງກິນ? ໃຫ້ເພິ່ນຄົນເຖົ້າຫັ້ນນະ. ໄດ້ ກິນແຈ່ວບໍ່? ໃສ່ແນວກິນໃຫ້ເບິ່ງແດ່ ປະຢຳມາກໍຢູ່ເຫຼັ້ມ ດັງນະ ໃສ່ ນີ້ບໍ່? ຢຳ ແຈ່ວແຫຼະ ແຈ່ວຜັກອີ່ຄູ ຜັກອີ່ຄູຕຳ ໂດຍ ກັບປາແຫ້ງ ປາແຫ້ງໄດ້ມາແຕ່ງານດອງອັນນີ້ ຕາມເບິ່ງ ແມ່ນ ເພາະວ່າບໍ່ເຈັບຫູແລ້ວ ປາໃຫຍ່ປາແຫ້ງແບບນີ້ມີແຕ່ມາແຕ່ງານດອງ ກິນແບບນີ້ບໍ່ແມ່ເຖົ້າ? ກິນ ບໍ່ເຈັບທ້ອງບໍ່? ບໍ່ ກະເພາະເດ້ ກິນແຈ່ວ ກະເພາະກໍບໍ່ມີແນວກິນແລ້ວຫວາ ໂອ້ຍ ຕອບບໍ່ໄດ້ແລ້ວ ບໍ່ເປັນຫຍັງ ນຳກະວ່າລາວຈາກໍບໍ່ໃຫ້ຈານແມ່ ມາມື້ນີ້ນີ້ເຫັນແມ່ເພິ່ນຍິ້ມກໍດີໃຈ ດີໃຈບໍ່ທີ່ເຫັນລູກມາຫາ? ດີໃຈ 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 ວ່າຕອນນັ້ນນີ້ວ່າເສຍນ້ຳຕາເລີຍພີ່ນ້ອງເອີຍ ຫິວເຂົ້າ ກໍເສຍນ້ຳຕາ ມື້ນີ້ບໍ່ໄດ້ເສຍນ້ຳຕາ ຍິ້ມ ແມ່ນ ບໍ່ແມ່ນເຫັນຍ້ອນກະສອບເຂົ້ານີ້ບໍ່ຈຶ່ງຍິ້ມ ແມ່ນ ກິນໄດ້ຈັກມື້ເຂົ້ານີ້? ໄດ້ແລະເດືອນ 3 ເດືອນນັ້ນນະ 2 ເດືອນ 3 ເດືອນ 3 ເດືອນ ໂອ້ ສະແດງວ່າຕໍ່ຊີວິດໄດ້ດົນແລ້ວພີ່ນ້ອງເອີຍ ເປັນງົບຂອງເອື້ອຍເໜືອ ພີ່ນ້ອງເອີຍ ນີ້ພີ່ນ້ອງເບິ່ງ ຊິເປີດໃຫ້ເບິ່ງ ອໍ ໂທລະສັບນີ້ກໍຄ້າງ ນີ້ ຈາກຕິກຕອກພີ່ນ້ອງ ເອື້ອຍເພິ່ນໂອນເງິນມາໃຫ້ 500,000 ພີ່ນ້ອງເອີຍ ນີ້ ຊື່ນາງເໜືອ ບ້ານນາຄູນ ເມືອງໄຊຍະບູລີ ແຂວງໄຊຍະບູລີ ພີ່ນ້ອງເອີຍ ເອື້ອຍເພິ່ນໂອນເງິນມາໃຫ້ບ່າວເຈັບ ພີ່ນ້ອງ ຊື້ເຂົ້າ 500,000 ກີບ ພີ່ນ້ອງເອີຍ ແຕ່ວ່າເຂົ້າມື້ນີ້ບ່າວເຈັບຊື້ກະ 620,000 ຢູ່ນີ້ຮູ້ສຶກວ່າແພງແດ່ພີ່ນ້ອງເອີຍ ເພາະວ່າຄັນຊິຊື້ມາແຕ່ໃນເມືອງມັນກະໄກ ແມ່ນ 620,000 630,000 ຢູ່ນີ້ ຢູ່ນີ້ 630,000 ບໍ່? 30 ກໍມີ 50 ກໍມີ ໂດຍ ມາຂາຍ ແຕ່ວ່ານີ້ເຮົາຊື້ນີ້ 620,000 ພີ່ນ້ອງ ອັນນີ້ກໍບໍ່ແມ່ນເຂົ້າຂອງເຮົາເດີແມ່ເດີ ເຂົ້າຂອງພຸ້ນແຫຼະ ຜູ້ໃຫຍ່ໃຈບຸນ ເອື້ອຍເພິ່ນຊື່ເໜືອເນາະ ເໜືອແມ່ຈຳ ຈຳ ບ້ານນາຄູນ ບ້ານນາຄູນ ເມືອງໄຊຍະບູລີ ແຂວງໄຊຍະບູລີ ຊາວເໜືອ ຊ່ວຍໃໝ່ແມ່ຈຳ ຝາກໃຫ້ເງິນໃຫ້ເອົາ ແມ່ນເນາະ ງານເນາະ ເໜືອເອົາ ໂດຍ ໂດຍ ດີໃຈພີ່ນ້ອງເອີຍ ເປ້ຂອບໃຈຊາວເໜືອ ກິນເຂົ້າແລ້ວບໍ່? ຂອບໃຈ ໂດຍ ຊາວເໜືອ ໂດຍ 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 ສາມັກຄີ ໂດຍ ແມ່ເຖົ້າ ໂດຍ ໂດຍ ບໍ່ເປັນຫຍັງ ເອື້ອຍເພິ່ນເຫັນແລ້ວກໍອີ່ຕົນ ເອື້ອຍເພິ່ນເຫັນໃນໂທລະສັບນັ້ນແຫຼະທີ່ລູກລົງໄປ ພໍດີເອື້ອຍເພິ່ນເຫັນ ເອື້ອຍເພິ່ນກໍໂອນເງິນມາໃຫ້ 500,000 ລູກກໍເລີຍຊື້ເຂົ້າມາໃຫ້ຕອນນີ້ ມີແຕ່ວ່າໃຫ້ນີ້ແຫຼະ ເນາະ ບໍ່ເປັນຫຍັງ ຢ່າແມ່ລະມັນຍັງຕະມາໂຣໂຕເວີຍ ໂດຍ ໂດຍ ຕູ້ຊິກິນເຂົ້າ ແມ່ເຖົ້າ ວ້າໂທ້ ກິນແບບນີ້ແລ້ວບໍ່? ເຂົ້າຄືນ້ອຍແມ່ຕູ້ເອີຍ ນ້ອຍ ບໍ່ມີ ພໍ ພໍແລ້ວ ກິນຄົນດຽວເນາະ ໂດຍ ໂດຍ ກໍວ່າມາອາກະຈາ ຊິກິນເທື່ອລະໜ້ອຍ ແຊບບໍ່? ບໍ່ແຊບ ເກີນບໍ່ລົງ ເກີນບໍ່ລົງ ຈະວ່າ ເປັນຫຍັງຄືວ່າບໍ່ແຊບ? ມາລາວເພິ່ນເພິ່ນໃຫ້ໃສ່ໄກ່ຢູ່ຈ້າ ອໍ ຫັ້ນແຫຼະ ເກີນບໍ່ລົງ ບໍ່ຢາກກິນເຂົ້າ ບໍ່ຢາກ ແບບບໍ່ຢາກເຂົ້າຫັ້ນນະ ກິນຫຍັງກໍບໍ່ແຊບ ແບບນັ້ນບໍ່ແມ່ເຖົ້າ? ຕິເນາະ ອາຍະເນີມາແດັບມາຄະແວກູຈາຄະມະອາອາຍດອກ ໂດຍ ໂດຍ ອາອາຍອາກູນະກູເລຊອງອາວມາກະເນາະ ແມ່ງຫ່າງອັນຍັງແຕກແກຣະໄດ້ ໂດຍ ແມ່ລາຍາເຈົ້າ ກະຢາແຫຼະ ກະຢາ ກອກ ໂກຍຫຍັງ ກິນ ກິນ ໂກຍເນາະ. ກໍຮູ້ຢູ່ ເຖົ້າມັນຕ້ອງຈ່ອຍ ມັນຕ້ອງ ນີ້ແຫຼະ ລູກເຂົ້າໃຈດີ. ກິນ ກິນ. ຂອບໃຈເຢັນເນາະ ໝໍນະ ສາວແຫຼງ ສາວເໜືອ ສາວເໜືອ. ໂດຍ. ຂອບໃຈສາວເໜືອ. ໂດຍ ມາ ໂດຍ. ກິນເນາະ ກູໄປຫາເຈົ້າ. ໂດຍ. ເນາະ ກວ່າກະ ຢາກໄປຊ່ວຍ ໄປດັງ ໄປສາມັກຄີ. ໂດຍ. ຂອບໃຈເດີ ມັນຕິກ ກະວ່າ ກະຈອມກູອັດ ນຳຍັງກວ່າໝອງເຈງ ໄດ້ຈັກຮິໂຕ ຮິໂຕ. ຢາກໄດ້ສັງກະສີ. ສັງກະສີ ບໍ່ມີ. ໂດຍ. ບໍ່ມີເງິນ. ຢາກໄດ້ສັງກະສີ ພີ່ນ້ອງເອີຍ. ເຂົາວ່າມາຊ່ອຍ ຍາມຝົນຕົກນີ້ປຽກເບິດ ປຽກໝົດ. ໂດຍ. ດັບເນາະ ນະວ່າຈັ່ງ ອັນນີ້ປະກະຕິມາ ປະກະຕິ ປະກະຈາດ. ອັນເນາະ ໄປຈຸຕັກ ຈຸຊ່ອຍ ຈຸດັງອາໂກ. ໂດຍ ໂດຍ. ອະລອຍ ຈຳຍັງລະ ກູຕິເຕີລ ຈະມາເປລ ບາດຊະ ກະມະກູອັດ ກະມະກູເບິດ ຈະຢັບ ໄປຮັບລາວນີ້ ກະວ່າມາດັງ ມາຊ່ອຍ ກະໄວ້ກ່ອນ ກະໄວ້ນະ ກະໄວ້ກ່ອນນີ້ມາເອງ ກູອັດມານັກ ກູອາຍ ກູກະແຊນເນາະ ກະວ່າມາກະເນາະ ກູເຈັບ ກະວ່າມາກະຕອດ ກູກະກລັງ. ອໍ ບໍ່ສະບາຍ ແລ້ວບໍ່ມີຄົນດູແລເລີຍ. ແບບ ກະວ່າງ່າຍອຸໄລ ກະວ່າງ່າຍເບິ່ງແຍງ. ບໍ່ມີຄົນເບິ່ງແຍງເລີຍ. ຕາຍກໍຕາຍຊື່ໆເລີຍ ບໍ່ມີຄົນເຫັນ. ຕາຍຊື່ໆ ກະວ່າມາກະ. ໂດຍ ໂດຍ. ໄປຈຸຕັກ ຈຸຊ່ອຍ ຈຸດັງອັນເນາະ ອັນເນາະ ແຍ່ ຢ່າໄປດັງ. ໂດຍ ໂດຍ. ຈັ່ງສັງກະສີເນາະ ເຂົາໄວ້ຈຳກູອັດ. ແມ່ຕູ້ເພິ່ນຢາກໄດ້ສັງກະສີ ພີ່ນ້ອງ. ສັງກະສີ ອັນນັ້ນ ແອມ ແອມ ຜ້າກະຈາດ ຜ້າກະຕີກໍໄດ້ ແມ່ເພິ່ນວ່າ. ມາອ້ອມ ຄືເຫັນນີ້ ນີ້ບັງນີ້ ເອົາຜ້າຢາງບັງ ຢູ່ຄົນດຽວ ພີ່ນ້ອງເອີຍ. ອີ່ມລະ? ອີ່ມ ບໍ່ກິນ ບໍ່ແຊບ. ການກັນໂຈະ ກິນບໍ່ແຊບ. ກິນບໍ່ແຊບ ພີ່ນ້ອງເອີຍ. ຢາກໄດ້ສັງກະສີ. ມັນໄດ້ກະວ່າງ່າຍອະ ມາເນາະ ໄອ້ອ້ອມເນາະ ວ່າຈະຕັກກະວ່າມາເລີຍໂກເນາະ ອັນນີ້ກໍແລດໜັກ ແຮງລ້ຽງຫຼານ ພີ່ນ້ອງນີ້ ນີ້ລ້ຽງຫຼານ ພີ່ນ້ອງ ຕີຕົນຢູ່ ພີ່ນ້ອງເອີຍ ເພິ່ນລ້ຽງຫຼານເລີຍ. ກະວ່າມາເລີຍ ສີ່ຫ້າຄົນ. ໂດຍ ໂດຍ. ລ້ຽງຫຼານກໍບໍ່ໄດ້ມາຊ່ວຍອີກ ເຂົ້າສານກິນນະ ເອີຍ. ໂດຍ ອັນນີ້ກໍບໍ່ແມ່ນຂອງລູກເດີ ເປັນຂອງເອື້ອຍເໜືອຫັ້ນແຫຼະ. ເພິ່ນຢູ່ບ້ານນາຄູນ ເມືອງໄຊຍະບູລີ ແຂວງໄຊຍະບູລີພຸ້ນ ຢູ່ໄກເລີຍ ຢູ່ໄກຫັ້ນນະ ກາຍວຽງຈັນອີກໄປພຸ້ນ. ມັນໄກຫຼາຍ ແຕ່ວ່າເອື້ອຍເພິ່ນກໍສົ່ງເງິນມາໃຫ້ ເພິ່ນເຫັນເພິ່ນອີ່ຕົນ ເພິ່ນເຫັນແມ່ເຖົ້າໄຫ້ ໂອ້ຍ ໄປດື່ມນ້ຳ. ມາລະຈອກກູເບັນລະ ຈອກກໍບໍ່ເຫັນບາດນີ້. ກະເງີຍເລີຍ ເງີຍຖ່າຍຍາກະ ຕາຍ ເງີຍຈອກເດັກ ກໍກະຈອກເຈົ້າຈຸດອງເຈົ້າ. ຂອບໃຈເດີເຈົ້າ ຄວາມສາມັກຄີ ນ້ອງຊາຍ ພີ່ນ້ອງ. ກິນ ນ້ຳນີ້ໄປຕັກຢູ່ໃສ? ນ້ຳກິນ ກັນມາມີຍຶດດາກ ກະຈັກ ດັກກັນ ນ້ຳສ້າງ ດັກນ້ຳສ້າງ ດັກນ້ຳສ້າງ. ໄປຕັກແລ້ວກໍຕົ້ມກິນ. ຕົນພີ່ນ້ອງ ທຳອິດແມ່ເພິ່ນວ່າ ແມ່ຕູ້ເພິ່ນວ່າຢາກໄດ້ຈັກໂປມນ້ຳ ແຕ່ວ່າມັນກະ ບໍ່ມີຊາຍ ບໍ່ມີທໍ່ ຄັນມີເງິນສ່ຳ 80 ຫຼຽນ ຫຼືວ່າ 100 ຫຼຽນເນາະ ໄດ້ ໜ້າຈະໄດ້ຢູ່ ໄດ້ນຳແຫຼະ ເພາະວ່ານ້ຳສ້າງກໍເຂົາເຈົ້າຂຸດໄວ້ພີ່ນ້ອງ. ຖ້າມີງົບປະມານ 100 ຫຼຽນ ໜ້າຈະໂອເຄຢູ່ ຊ່ອຍແມ່ຕູ້ເພິ່ນໄດ້ຢູ່. ເລື່ອງເຮືອນນີ້ຖາມວ່າຢູ່ໄດ້ບໍ່ ມັນກໍຍາມຝົນກໍຢູ່ບໍ່ໄດ້ ແຕ່ຖ້າໃຫ້ເລືອກກັບຈັກໂປມນະ ແມ່ເພິ່ນໜ້າຈະເລືອກຈັກໂປມ ເພາະວ່າສຳຄັນ ເມື່ອຍເວລາໄປຕັກນ້ຳບ່ອນອື່ນຫັ້ນນະ ມັນໄກ ເພາະວ່າແມ່ເພິ່ນກໍເຖົ້າ. ຄັນແບບວ່າມີຈັກແລ້ວກໍຕໍ່ທໍ່ມານີ້ເລີຍ ຂຶ້ນເທິງເຮືອນເລີຍ ມັນກໍສະບາຍ. ແຕ່ວ່າເງິນຄຳຄືຮູ້ແຫຼະ ບໍ່ເຈັບກໍບໍ່ຄ່ອຍມີງົບປານໃດ. ມື້ນີ້ປູສາດ ໄດ້ສາດມາໃສມາປູ ນີ້ກ່ຽວມາ ພີ່ນ້ອງເອົາໃຫ້ບໍ່? ມື້ນັ້ນບໍ່ມີພີ່ນ້ອງ. ອໍ ຮູ້ແລ້ວ ຕອນພໍ່ເພິ່ນເສຍບໍ່? ມີຄົນມາໃຫ້ ພີ່ນ້ອງມາໃຫ້ຕອນພໍ່ເພິ່ນເສຍແຫຼະ. ພາສາລາວ ພາສາໄທບໍ່ຮູ້ເຂົາເອີ້ນວ່າຫຍັງ ພາສາເຮົາເອີ້ນວ່າອານົດ. ພາສາລາວ ພາສາໄທບໍ່ໝັ້ນໃຈວ່າເອີ້ນວ່າຫຍັງ. ກໍມາໃຫ້ມາຕອນຕາຍເພິ່ນຫັ້ນແຫຼະ ມາຊ່ວຍນັ້ນນະ. ແມ່ນ ພີ່ນ້ອງມາຊ່ວຍ. ແມ່ນ ໃຜເວົ້າ ຕົນນະພີ່ນ້ອງ ກໍດີແຫຼະ ຍັງມີເຂົ້າພໍບັນເທົານີ້ແຫຼະ. ບໍ່ດົນກໍເພິ່ນວ່າ 2 ເດືອນ 3 ເດືອນ. ໂອ້ ນ້ອງນັ່ງດີໆນະ ນັ່ງດີໆນະ. ໂອ້ຍ ພາກັນ ໃຫ້ນ້ອງເພິ່ນໜີ ເພາະວ່ານັ່ງແບບນັ້ນນະ ຢ້ານວ່າໂປ້ອີ່ຫຍັງນະ. ແມ່ຕູ້ເພິ່ນວ່າ 3 ເດືອນ ປາດໂທ້ ກິນຄົນດຽວບໍ່ແມ່ຕູ້? ມານັກໄມ້ ກິນຄົນດຽວຫັ້ນແຫຼະ ຄັນຢູ່ຜູ້ດຽວກໍກິນຄົນດຽວແຫຼະ. ແມ່ນ ແຕ່ມານັກໂກ ໜຶ້ງເຂົ້າຍັງໄດ້ຢູ່ບໍ່? ຕອນນີ້ຍັງໜຶ້ງໄດ້ບໍ່? ເຮີຍ ຮຸນຕະກໍໄດ້ແຮກໄກ່ ເຮີຍ ມືຮອດເດັບ ມືປ້າໄດ້ ເຮີຍ ໄດ້ຕະກໍ ນຳມືອ້າຍກ່ອນໄດ້ບັນ. ໂດຍ ໂດຍ. ນ້ອງແວ່ປ້າ ກູຕັກຈາແບນ ຕິດອ ຕິກະໄວ້ເຢກູຈາ ຕິກອກເນາະ ຍາກບັນ ກູເທີປະໄຫ ກະວ່າກູຈາ ກະວ່າມາອ້າຍ ເຈັບຕະຫຼອດ. ໂດຍ ປະມານນີ້ແຫຼະພີ່ນ້ອງເອີຍ ມີແຕ່ວ່າລູກກໍຊິກັບກ່ອນເດີ ວັນນີ້ເດີ. ໂດຍ ໂດຍ. ມີແຕ່ເບິ່ງອັນນີ້ ແລ້ວກໍຊິລົງໄປເບິ່ງນ້ຳສ້າງໃຫ້ຕົ້ນ. ທີ່ຈິງກໍຢາກຊ່ອຍນ້ຳຫັ້ນແຫຼະ ຢາກຊື້ຈັກໂປມນະ ຈັກໂປມນ້ຳ 100 ຫຼຽນໜ້າຈະເຫຼືອເລີຍ ເພາະວ່າຈັກໂປມກໍລ້ານປາຍ 60 ຫຼຽນໄດ້ ຊື້ທໍ່ ຊື້ສາຍໄຟ ໂອເຄ ປະມານ 100 ຫຼຽນ ໂອເຄ. ຈັກໂປມ ເອົາໄປກ່ອນໂກມ ຈັກໄປຍິງເສດຖາຍ ທີນີ້ອີຕາໃຫ້ສາຍດອກ ມີຈົມໃຫ້ຈັກໄອ້ຄົມຈັກ ປອມ ເອົານຳແຫວນປອມ. ອໍ ຢູ່ນີ້ກໍມີ ຢູ່ນຳແຫວນ ຕິກ ຢູ່ນີ້ກໍມີຄືກັນ ຢູ່ນີ້ກໍມີຄືກັນ ຄັນມີປອມກໍໂອເຄຢູ່. ກອກຕະໂກຍອາປະ ໜຶ່ງຕອງກອງເຕົາເກົາ ມາໜຶ່ງຫາງ ຈຳແຫວນໜຶ່ງຍາຕະໂມ ກູຈຳກາ ຈຳມັນມີກະເລີຍເຍອກູຕະແລນ. ໂດຍ ໂດຍ. ອ້າຍເອົາກູຕິກະວ່າ ບໍ່ສະບາຍເລີຍ ກະວ່າສະບາຍ ລະໄອຕະຫຼອດ. ໂດຍ ໂດຍ ໄປ ມີແຕ່ວ່າລູກກໍຊິກັບກ່ອນເດີ ບັດນີ້ເດີ. ກັບກ່ອນເດີແມ່ເດີ. ໂດຍ ສູ້ໆເດີ. ອັນນີ້ກໍແຮງລ້ຽງຫຼານພີ່ນ້ອງເອີຍ ໃຕ້ຕົ້ນ ແຮງລ້ຽງຫຼາຍຄົນ ສີ່ຫ້າຄົນລະ ຫ້າຄົນ. ເຂົ້າສານຍັງບໍ່ມີບໍ່? ບໍ່ມີ. ແຮງດຽວນີ້ອຶດແລະ. ເອົາຫຍັງລ້ຽງຫຼານບັດນີ້? ມີແຕ່ຫາຮັບຈ້າງເຂົ້າສານຂອງເຂົາໃຫ້. ຮັບຈ້າງອັນນັ້ນ ເຮັດພາຍໃນນີ້ຫັ້ນນະ ໝູ່ໃຫ້ອີກຖົງໜຶ່ງ ບັດໄປສົ່ງຫັ້ນ. ອໍ ໂດຍ ໂດຍ. ເຂົາປ່ຽນບໍ່ຫຼາຍ. ຮູ້ຢູ່ ຮູ້ຢູ່. ໄປ ບັດນີ້ກັບກ່ອນເດີ. ໄປ ໄປ. ໂດຍ. ມາ ບັດນີ້ ເອົາຄືນ ເອົາຄືນຕົວນີ້ນີ້ ດອງ ອັນນັ້ນຢູ່ກັບ ຈ່ອຍເອົາ ຈ່ອຍເອົາ ມາດອກດັງປະດອງເຂົາວ່າເອົາບໍ່ ເຂົາວ່າກໍບົນໄປຢາຍົກກໍເອົາ ບໍ່ມີເງິນບໍ່? ເຂົາວ່າ ວ່າເນາະ ນະ ເບິ່ງ ເຮົາມັດນັ້ນແມ່ນໜ້ອຍ ກະແຕັບໄວ້ຈຳ ເຂົາວ່າພະ ອໍ ມີກະແຕັບອີກ ກອກ ກອກ ແລ້ວກ່ອນພະໂກກອກ ອ້າວ 50 ພັນ ຊື້ຫຍັງໄດ້? ຊື້ຢາ ຊື້ຢາ ໂດຍ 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 ກອກ ເອົາກ່ອນ ໄປ ນີ້ ໃຫ້ແມ່ເຖົ້າອີກ ທາງນີ້ອີກ 50 ໂດຍ ໄປ ບັດນີ້ກັບກັນເດີ ບັດນີ້ເດີ ໂດຍ ໂດຍ ລົງມາດ້ານລ່າງບັດນີ້ພີ່ນ້ອງ ນີ້ພີ່ນ້ອງ ລອງເບິ່ງນ້ອງຊາຍ ລອງເປີດເບິ່ງ ມັນເປັນແບບໃດ? ພຸ້ນ ໂອ້ ໄດ້ແລ້ວ ໄດ້ແລ້ວ ແບບຈານນະ ເອົາຈານມາງົມໄວ້ ຈານສີຂາວໃຫຍ່ໆຫັ້ນນະພີ່ນ້ອງເອີຍ ຈານໂທລະທັດນະ ພີ່ນ້ອງຢາກຈະຮູ້ ພີ່ນ້ອງເອີຍ. ໂອເຄ ພໍ່ພີ່ນ້ອງເນາະ ບ່າວເຈັບກະຊິເດີນທາງກັບບ້ານພີ່ນ້ອງເນາະ. ຈັ່ງໃດກະຂອບອົກຂອບໃຈ ຂອບບຸນຂອບຄຸນເນາະ ເອື້ອຍເໜືອ ຈາກບ້ານນາຄູນພີ່ນ້ອງເນາະ ເມືອງໄຊຍະບູລີ ແຂວງໄຊຍະບູລີເນາະ ທີ່ໃຫ້ບ່າວເຈັບເປັນສະພານບຸນໃນຄັ້ງນີ້ເນາະ. ຈັ່ງໃດກໍຂໍໃຫ້ເອື້ອຍເພິ່ນເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສາທຸ. ພົບພໍ້ກັນຄລິບໜ້າພີ່ນ້ອງເນາະ ສຳລັບຄລິບນີ້ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ໄປ ກັບບ້ານ.